ທ່ານຜູ້ຊົມ, ໄລຍະຂອບສະໜາມມື້ນີ້ ຂ້າພະເຈົ້ານຳທ່ານຜູ້ຊົມມາຮ່ວມກິດຈະກຳເຕະບານສີສາມັກຄີ ຢູ່ທີ່ບ້ານຖິ່ນ ເມືອງໄຊຍະບູລີ ແຂວງໄຊຍະບູລີ. ເຊິ່ງວ່າການແຂ່ງຂັນໃນຄັ້ງນີ້ກໍແມ່ນສີ່ພາກສ່ວນທີ່ວ່າໄດ້ມາເຕະບານມິດຕະພາບກັນ ເພື່ອວ່າເນື່ອງໃນໂອກາດໃນງານມະຫະກຳບຸນຊ້າງຢູ່ທີ່ແຂວງໄຊຍະບູລີ. ສ່ວນວ່າການແຂ່ງຂັນຈະສ້າງຄວາມມ່ວນຊື່ນຄືແນວໃດ ແລະ ຜູ້ທີ່ເຂົ້າຮ່ວມການແຂ່ງຂັນຈະມີຄວາມຮູ້ສຶກ ແລະ ນານາທັດສະນະຄືແນວໃດ ໄປຕິດຕາມຊົມໄດ້ກັບໄລຍະຂອບສະໜາມ. ມື້ນີ້ກໍຮູ້ສຶກເປັນກຽດຢ່າງສູງທີ່ຂ້າພະເຈົ້າໃນນາມ ຄຳຫຼ້າ ຜິວນາເນາະ ຕາງໜ້າຄະນະນຳຂອງແຂວງ ກໍໃນນາມປະທານສະຫະພັນບານເຕະແຂວງເນາະ. ມື້ນີ້ເປັນໂອກາດດີທີ່ການຈັດຕັ້ງໝູ່ເພື່ອນມິດສະຫາຍເນາະ ທີ່ໄດ້ເດີນທາງມາຈາກນະຄອນຫຼວງວຽງຈັນ ແລະ ບັນດາແຂວງຕ່າງໆ ເພື່ອມາເຂົ້າຮ່ວມກິດຈະກຳບຸນຊ້າງພວກເຮົາຢູ່ແຂວງໄຊຍະບູລີ. ມື້ນີ້ພວກເຮົາໄດ້ພ້ອມກັນມິດຕະພາບກິລາບານເຕະເນາະ ຟຸດຊອລຢູ່ແຂວງໄຊຍະບູລີພວກເຮົາ ໂດຍສະເພາະກັນຢູ່ເມືອງໄຊຍະບູລີພວກເຮົາ. ພວກເຮົາເພື່ອຈຸດປະສົງແມ່ນເພື່ອແຂ່ງຂັນມິດຕະພາບເນາະ ສ້າງສັນຄວາມສາມັກຄີລະຫວ່າງເພື່ອນມິດສະຫາຍມາແຕ່ທາງໄກເນາະ. ອັນນີ້ຈັດກິລາໃຫ້ເປັນສີ່ເສົາເນາະ ພ້ອມກັນເອກະພາບ ແລ້ວກະຈັດຫຼິ້ນ. ພາຍຫຼັງຈັດການແຂ່ງຂັນແລ້ວແລ້ວ ພວກເຮົາກະມີພາເຂົ້າສາມັກຄີຮ່ວມກັນ ເພື່ອແລກປ່ຽນບົດຮຽນນຳກັນເນາະ ຕ່າງຝ່າຍຕ່າງມີຜົນປະໂຫຍດຮ່ວມກັນນະ. ສະນັ້ນ ມື້ນີ້ກະໃນນາມຂ້າພະເຈົ້າກະດີໃຈຫຼາຍທີ່ໝູ່ເພື່ອນມິດສະຫາຍເດີນທາງມາແຕ່ຈາກນະຄອນຫຼວງວຽງຈັນ. ອີກດັ່ງໜຶ່ງເນາະ ບາງທ່ານກະຖືວ່າມາເຂົ້າຮ່ວມ ໂດຍສະເພາະກະແມ່ນເຂົ້າມາມີຊື່ເຂົ້າມາເລືອກຕັ້ງເນາະ ສະມາຊິກສະພາແຫ່ງຊາດປະຈຳແຂວງໄຊຍະບູລີ ເຂດ 7 ຂອງເຮົານີ້ແຫຼະ. ກະເປັນໂອກາດທີ່ໝູ່ເພື່ອນມິດສະຫາຍເນາະ ກະໄດ້ມາຮ່ວມ ແລ້ວກະເປັນໂອກາດທີ່ກຳລັງລົງໂຄສະນາຫາສຽງເນາະ ຢູ່ແຂວງໄຊຍະບູລີເຮົາ ເພື່ອກະໄດ້ສະມາຊິກສະພາແຫ່ງຊາດກະໄດ້ເຄື່ອນໄຫວຢູ່ບັນດາເມືອງ ຫຼາຍເມືອງແລ້ວເນາະ ເກືອບເຈັດແປດເມືອງແລ້ວ ຍັງສ່ວນໜຶ່ງ. ແຕ່ຊ່ວງໄລຍະນີ້ກະຍ້ອນວ່າພວກເຮົາມີງານມະຫະກຳບຸນຊ້າງ ແລ້ວໄດ້ໂຈະເນາະ. ພາຍຫຼັງສຳເລັດແລ້ວ ວັນທີ 17 ເນາະ ທາງສະມາຊິກສະພາແຫ່ງຊາດ ສະມາຊິກສະພາປະຊາຊົນແຂວງພວກເຮົາໄດ້ເລີ່ມເຄື່ອນໄຫວໂຄສະນາຫາສຽງ ຈົນຮອດວັນທີ 20 ຈະເປັນມື້ສຸດທ້າຍຂອງພວກເຮົາເນາະ. ສະນັ້ນກໍຂໍຮຽກຮ້ອງມາຍັງບັນດາທ່ານບັນດາສະຫາຍເນາະ ທີ່ໄດ້ຮັບຟັງເນາະ ການໂຄສະນາ ຫຼືວ່າການຖະແຫຼງການກ່ຽວກັບບຸນຊ້າງເນາະ. ເຊີນຊວນບັນດາທ່ານບັນດາສະຫາຍທັງໝົດນັ້ນແຫຼະເນາະ ໃນທົ່ວປະເທດເນາະ ເຂົ້າມາຮ່ວມຊົມເນາະ ແລ້ວກະມາຮ່ວມກິດຈະກຳບຸນຊ້າງຂອງພວກເຮົາທີ່ຈະ ມື້ນີ້ມັນ ການກິດຈະກຳມື້ນີ້ ພວກເຮົາໄດ້ເຊື້ອເຊີນເອົາສີ່ພາກສ່ວນເນາະ. ໜຶ່ງ ຂົງເຂດນັກທຸລະກິດໜຸ່ມເນາະ ແລ້ວກະຂົງເຂດພາກລັດເຮົາ ລວມຂົງເຂດສຸພັນນະວົງເນາະ ມະຫາໄລສຸພັນນະວົງ ທີ່ຈາກນະຄອນຫຼວງພະບາງມາຢ້ຽມຢາມພວກເຮົາໃນຮ່ວມບຸນຊ້າງ ແລ້ວສ້າງສັນກິດຈະກຳຮ່ວມວຽກ. ອັນທີສີ່ລະ ຂົງເຂດພະແນກກະສິກຳ ແລະ ສິ່ງແວດລ້ອມເນາະ ໄດ້ຮ່ວມກັນສ້າງກິດຈະກຳຊຸດນີ້ເນາະ ເພື່ອສ້າງບັນຍາກາດເນາະ ໃຫ້ໃນງານມະຫະກຳບຸນຊ້າງຂອງສັງລີເນາະ. ພາຍຫຼັງທີ່ແຂ່ງຂັນກັນໄປນັດໜຶ່ງເນາະ ນັດທຳອິດນີ້ ລະຫວ່າງນັກທຸລະກິດໜຸ່ມເນາະ ກັບຂົງເຂດພາກລັດພວກເຮົານີ້ນະ ໝາຍວ່າທີມພວກເຮົານີ້ ເຮົາສັງກັດຢູ່ໃນນັກທຸລະກິດໜຸ່ມ ຖືວ່າຊະນະທີມທີ່ 1 ປະຕູຕໍ່ 0 ຖືວ່າເຮົາພວກຢືນທ່າແລ້ວເດເນາະ ເພື່ອຈະຊິງຊະນະເລີດເນາະ. ສຳລັບຢູ່ໄຊຍະບູລີພວກເຮົາກະຖືເປັນບັນຫາສຳຄັນກ່ຽວກັບບັນຫາເລື່ອງຈັດກິດຈະກຳການຫຼິ້ນກິລາເນາະ ໂດຍສະເພາະແມ່ນບານເຕະຟຸດຊອລນີ້ ຢູ່ແຂວງພວກເຮົາມັນມີສີ່ເດີ່ນເນາະ ສຳລັບຢູ່ແຂວງໄຊຍະບູລີ ໃນເທດສະບານເມືອງໄຊຍະບູລີພວກເຮົາ. ສະນັ້ນ ພວກເຮົາໄດ້ພາກັນຈັດກິດຈະກຳ ແລະ ໝູນວຽນກັນຈັດຕະຫຼອດມາເນາະ ເພື່ອສ້າງບັນຍາກາດ ແລະ ຮຽນຮູ້ໃຫ້ນັກຮຽນ ແລະ ໄວຮຽນຕ່າງໆເນາະ ທີ່ວ່າປະກອບສ່ວນສຳຄັນ. ບາງບ່ອນກໍພວກເຮົາໄດ້ຈັດເປັນສະໂມສອນເນາະ ຢູ່ນີ້ເນາະ ເພື່ອໄປຮ່ວມແຂ່ງຂັນຢູ່ບັນດາແຂວງພາກເໜືອ ແລະ ຕ່າງແຂວງຕ່າງໆເນາະ ຊາວໜຸ່ມໄວໜຸ່ມພວກເຮົານີ້ເນາະ. ສະອີກອັນໜຶ່ງເນາະ ຫວ່າງບໍ່ດົນພວກເຮົາກໍໄດ້ເອົາໃຈໃສ່ໃນການກະກຽມໃສ່ກິລາແຫ່ງຊາດທີ່ຜ່ານພົ້ນໄປນີ້ເນາະ. ສຳລັບບານເຕະຍິງພວກເຮົາກໍຖືວ່າໄດ້ຮັບອັນດັບທີສອງເນາະ ໄດ້ຫຼຽນເງິນເນາະ ໃນ ແຂ່ງຂັນກິລາແຫ່ງຊາດໃນທີ່ແລ້ວໄປບໍ່ດົນມານີ້ເນາະ. ສະໜາມ ໃນນາມໂອກາດ ໃນນາມຄະນະພັກອົງການປົກຄອງ ກໍຄືໃນນາມສະຫະພັນບານເຕະ ພວກເຮົາກໍຂໍເຊີນຊວນເນາະ ຊາວໜຸ່ມ ໄວໜຸ່ມ ຫຼືວ່າຜູ້ປະກອບການເນາະ ລຸ້ນອ້າຍ ລຸ້ນເອື້ອຍ ລຸ້ນທົ່ວໄປ ລຸ້ນອາວຸໂສ ກໍເຊື້ອເຊີນເຂົ້າມາຮ່ວມກິດຈະກຳ ແລະ ສ້າງກິດຈະກຳເພື່ອຮຽນຮູ້ຫຼາຍດ້ານໃຫ້ລູກໃຫ້ຫຼານພວກເຮົາ ແລະ ເພື່ອບັນຫາ ຫຼີກເວັ້ນບັນຫາການພົວພັນ ບັນຫາຢາເສບຕິດຕ່າງໆ ແລະ ບັນຫາການຫຼິ້ນກິນຟຸມເຟືອຍຕ່າງໆ ແລະ ຊັ້ນນັ້ນເນາະ. ກໍຮຽກຮ້ອງມາບັນດາທ່ານແຂກທີ່ມີກຽດທັງໝົດ ກໍຂໍເຊີນຊວນເຂົ້າມາຮ່ວມກິດຈະກຳພວກເຮົາເນາະ ເລື້ອຍໆ ຍິ່ງຈະເປັນການດີເນາະ. ມື້ນີ້ຈັດກິດຈະກຳກິລາຮ່ວມກັນ ຄືບານເຕະ ມີສີ່ທີມເຂົ້າຮ່ວມ ແລ້ວກໍທາງສະມາຄົມທຸລະກິດໜຸ່ມສາມາດຊິງເອົາທີໜຶ່ງໄດ້ ກະມີຄວາມຮູ້ສຶກແບບພູມໃຈທີ່ວ່າມື້ນີ້ໄດ້ພົບປະໝູ່ຄູ່ ແລະ ບັນດາອ້າຍໆນ້ອງໆ ແລ້ວກໍເພື່ອນໆໝົດທຸກຄົນທີ່ວ່າໄດ້ມາຮ່ວມງານມື້ນີ້ນີ້ ແລ້ວກະໝູ່ຄູ່ມາແຕ່ຕ່າງແຂວງ ແລ້ວກໍມາແຕ່ຕ່າງເມືອງເນາະ ໄດ້ພົບໜ້າພໍ້ຕາກັນ. ກະຢາກເຊີນຊວນໃຫ້ເຍົາວະຊົນໜຸ່ມ ລຸ້ນລູກລຸ້ນຫຼານເນາະ ຫັນມາຫຼິ້ນກິລາເພື່ອຫ່າງໄກຢາເສບຕິດ ໃຫ້ເອົາໃຈໃສ່ມາເລື່ອງຫຼິ້ນກິລານີ້ ໃຫ້ມັນຫ່າງອອກຈາກຢາເສບຕິດ. ເຮັດຈັ່ງໃດກໍຢ່າ ແຕ່ວ່າຂໍເຊີນຊວນໃຫ້ນັກກິລາຫັ້ນ ນັກໜຸ່ມນ້ອຍມາໝົດທຸກຄົນແຫຼະ ຫັນມາຫຼິ້ນກິລານີ້ເພື່ອສຸຂະພາບ. ຂ້າພະເຈົ້າ ຈັນທະວົງ ດວງເງິນ ເຈົ້າຂອງເດີ່ນບານເຕະຫຍ້າທຽມດວງເງິນ ຕັ້ງຢູ່ບ້ານຖິ່ນ ເມືອງໄຊຍະບູລີ ແຂວງໄຊຍະບູລີ. ມື້ນີ້ກະເປັນມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ເຊິ່ງທາງເດີ່ນພວກດວງເງິນພວກເຮົາໄດ້ຈັດກິດຈະກຳເຕະບານ ເພື່ອປຸກແໜ້ນຄວາມສາມັກຄີໃນໝູ່ເພື່ອນທີ່ມາທ່ຽວບຸນຊ້າງ ແລ້ວກະມາຈາກຫຼາຍແຂວງຫຼາຍເມືອງທີ່ໄດ້ມາພົບພໍ້ກັນ ກະຖືວ່າໄດ້ເຊີນຊວນກັນມາຫຼິ້ນກິລາໃນມື້ນີ້ ເພື່ອເປັນມິດຕະພາບ ແລະກະເພື່ອຄວາມສາມັກຄີ ແລະເພື່ອສ້າງຂະບວນການຕ້ອນຮັບບຸນຊ້າງ ແລະກະການເລືອກຕັ້ງສະມາຊິກສະພາແຫ່ງຊາດ ສະມາຊິກສະພາແຂວງໄຊຍະບູລີ. ເນື່ອງຈາກວ່າມື້ນີ້ກໍມີທ່ານຜູ້ທີ່ເພິ່ນລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ມາຈາກນະຄອນຫຼວງ ທີ່ວ່າມາລົງສະໝັກເລືອກຕັ້ງຢູ່ແຂວງໄຊຍະບູລີ ເປັນຕົວແທນຂອງແຂວງໄຊຍະບູລີ ທີ່ໄດ້ມາສະເໜີໂຕ ແລ້ວກໍມາຫາສຽງ ແລ້ວເພິ່ນກໍໄດ້ມາລົງຫຼິ້ນກິລານຳພວກເຮົາ. ມື້ນີ້ເຮົາກໍໄດ້ເຮັດກິດຈະກຳບານເຕະລຸ້ນອາວຸໂສສີ່ທີມ ໃນນັ້ນມີທີມຂອງເດີ່ນນີ້ແດ່ ແລ້ວກໍທີມລວມເພື່ອນ ທີມເດີ່ນນ້ຳກຽນ ແລ້ວກໍທີມບໍ່ແຕນ. ສຳລັບໃນການແຂ່ງຂັນມື້ນີ້ ຖືວ່າທີມຂອງພວກເຮົານີ້ ໃນນາມທີມເຈົ້າຂອງເດີ່ນດວງເງິນນີ້ ກໍຖືວ່າຊະນະສອງນັດລວດ ກໍຖືວ່າໄດ້ແຊ້ມ. ສຳລັບຝາກເຖິງບັນດາພໍ່ແມ່ຜູ້ປົກຄອງທີ່ມີລູກມີຫຼານ ທີ່ຍັງຢູ່ໃນໄວໜຸ່ມໄວຮຽນ ໃຫ້ຫັນມາຫຼິ້ນກິລາເພື່ອສຸຂະພາບ ເພື່ອຫ່າງໄກຈາກຢາເສບຕິດ ແລະກໍເພື່ອພັດທະນາລູກຫຼານເຮົາໃຫ້ເປັນຕົວແທນຂອງກິລາຂອງແຂວງໄຊຍະບູລີ ເພື່ອໄປແຂ່ງຂັນກັບຕ່າງແຂວງ ແລ້ວກໍໂອກາດທີ່ຈະກ້າວເຂົ້າໄປສູ່ຕິດທີມຊາດ. ຊັ້ນກໍຂໍເຊີນຊວນບັນດາພໍ່ແມ່ຜູ້ປົກຄອງ ແລ້ວກໍນ້ອງໆ ກໍໃຫ້ຫັນມາຫຼິ້ນກິລາບານເຕະ ຫຼືວ່າກິລາປະເພດອື່ນໆກໍໄດ້. ສ່ວນວ່າບານເຕະເດີ່ນດວງເງິນຍິນດີຕ້ອນຮັບທຸກເວລາ. ສຳລັບນ້ອງນ້ອຍນັກຮຽນນີ້ ຖ້າຈະມາຫຼິ້ນ ຂໍແຕ່ໃຫ້ຮັກສາຄວາມສະອາດ ໃນເດີ່ນເຮົາກະດີແລ້ວ ບໍ່ຖ້າເສຍຄ່າກະບໍ່ເປັນຫຍັງ. ກະຄືທຸກກິດຈະກຳ ແລະກະງານໃຫຍ່ໆຂອງແຂວງເນາະ ກະຖືວ່າໃນນາມສະມາຄົມ ແລະກະໃນນາມສ່ວນຕົວ ກະຖືວ່າບໍ່ເຄີຍໄດ້ຂາດ ແລະກະໄດ້ປະກອບສ່ວນນຳຂະບວນການຂອງເພິ່ນທຸກໄລຍະທີ່ຜ່ານມາ. ແຕ່ວ່າກະຂໍເຊີນຊວນບັນດາແຂກຕ່າງບ້ານຕ່າງເມືອງ ໝູ່ເພື່ອນທຸລະກິດດ້ວຍກັນ ກະຢາກເຊີນຊວນມາຮ່ວມກິດຈະກຳບຸນຊ້າງ ກະເປັນບຸນມະໂຫລານອັນຍິ່ງໃຫຍ່ ເປັນເອກະລັກຂອງໄຊຍະບູລີຂອງພວກເຮົາເນາະ. ກະຢາກເຊີນຊວນບັນດາທ່ານມາຮ່ວມເບິ່ງສິ່ງທີ່ບ້ານເຮົາມັນມີ ອັນຂອງເປັນເອກະລັກຂອງບ້ານເຮົາມາ ຄູ່ບ້ານຄູ່ເມືອງເຮົາມາເນາະ. ຂໍເຊີນຊວນບັນດານັກທ່ອງທ່ຽວທັງຫຼາຍມາແວ່ມາເບິ່ງນຳກັນນະ. ທ່ານຜູ້ຊົມ ແລະທັງໝົດນັ້ນກໍແມ່ນໄລຍະຂອບສະໜາມກັບກິດຈະກຳເຕະບານສີ່ສາມັກຄີ ຢູ່ທີ່ບ້ານຖິ່ນ ແຂວງໄຊຍະບູລີ ເຊິ່ງວ່າກິດຈະກຳໃນຄັ້ງນີ້ກໍມີສີ່ພາກສ່ວນມາຮ່ວມເຕະບານມິດຕະພາບ ເພື່ອວ່າຄຳນັບຮັບຕ້ອນ ຫຼືວ່າສະເຫຼີມສະຫຼອງບຸນຊ້າງຢູ່ທີ່ແຂວງໄຊຍະບູລີ ແລະກໍຕ່າງກໍມີນານາທັດສະນະ ແລະກໍມີຄວາມຮູ້ສຶກດີໃຈທີ່ວ່າໄດ້ມາອອກກຳລັງກາຍ ເພື່ອວ່າເຮັດໃຫ້ຮ່າງກາຍມີຄວາມແຂງແກ່ນ ແລະເພິ່ນກໍໄດ້ເຊີນຊວນເນາະ ກັບມວນຊົນທົ່ວໄປ ແລະກໍໄວໜຸ່ມໃນການໃຊ້ເວລາວ່າງໃຫ້ເປັນປະໂຫຍດ ກໍຄືທີ່ເຮົາຮູ້ວ່າກິລາ ກິລາຄືຢາວິເສດ ແລະທັງໝົດນັ້ນກໍແມ່ນໄລຍະຂອບສະໜາມທີ່ຂ້າພະເຈົ້າມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມ. ຖ້າວ່າພາກສ່ວນໃດ ໜ່ວຍງານໃດຢາກໃຫ້ຂ້າພະເຈົ້າໄປນຳສະເໜີທີ່ຂອບສະໜາມ ກິດຈະກຳການແຂ່ງຂັນກິລາແບບນີ້ ຫຼືວ່າການຝຶກແອບ ການຝຶກຊ້ອມກິລາປະເພດໃດ ກໍສາມາດຕິດຕໍ່ມາຫາທີມງານຂອງພວກເຮົາໄດ້. ມາຮອດນີ້ເວລາຂອງໄລຍະຂອບສະໜາມຂອງພວກເຮົາພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສະບາຍດີ.